ອັບເດດການອອກແບບ Mix Building ວັງວຽງເນາະ. ຫຼັງຈາກທີ່ອາຈານຈອກໄດ້ໄປລົງສຳຫຼວດ ແລະ ວັດແທກແລ້ວ, ຂະບວນການຕໍ່ໄປເຮົາຈະມາຂຶ້ນ Layout ເປັນຈັ່ງໃດ ໄປເບິ່ງ. ເຮົາເອົາໃບຕາດິນມາວັດແທກເນາະ ແລ້ວກະປຽບທຽບກັບ Google Earth ເນາະ ແລ້ວກະມາປັກຈຸດກັບພື້ນທີ່ຈິງ ເພື່ອໃຫ້ຕົງຖືກຕ້ອງທີ່ສຸດ. ຮອບນີ້ຈະເປັນການອອກແບບ Concept Design ເນາະ. ໂຈດເພິ່ນກໍຄືເພິ່ນຢາກມີບ່ອນຈອດລົດໃຕ້ດິນ. ສັງເກດວ່າພື້ນທີ່ເປັນພື້ນທີ່ຕ່າງລະດັບ ທີ່ວ່າເປັນສິ່ງທີ່ທ້າທາຍຫຼາຍເນາະ, ແຕ່ວ່າອອກແບບມາເຮັດອາຄານມັນນີ້ງາມໄດ໋ ພື້ນທີ່ຕ່າງລະດັບຈັ່ງຊີ້ທຸກຄົນ. Concept Design ທີ່ອາຈານຈອກຄິດໄວ້ກໍຄື ດ້ານໜ້າສາມາດຍ່າງເຂົ້າມາ ສາມາດທະລຸໄປດ້ານຫຼັງເນາະ ເຊິ່ງເປັນລະບຽງ ແລ້ວກໍມີຕົ້ນໄມ້ທາງກາງເນາະ. ດ້ານໜ້າກໍຂາຍເຄື່ອງທີ່ລະລຶກ ເຮັດເປັນຮ້ານກາເຟຕ່າງໆເນາະ. ດ້ານໜ້າກໍເຮັດເປັນຊົງລາວ ແລ້ວກໍປະສົມຄອນກຣີດໂຊປູນເປືອຍໂມເດີນເນາະ. ອາຄານເພິ່ນເປັນອາຄານຕຶກທັນສະໄໝເນາະ ມີທັງໝົດຫ້າຊັ້ນ ແລ້ວກໍໂຈດອັນໜຶ່ງກໍຄື ອ້ອມອາຄານມີອາຄານສູງເນາະ. ເພາະສະນັ້ນເຮົາເຮັດຈັ່ງໃດຈະໃຫ້ອາຄານເຮົາເປັນຈຸດເດັ່ນ ເປັນເອກະລັກ